ໂອ້ຍ ທາງຊ່າງເຮົາຄືວ່າໄດ້ຍິນ ອັນ ເປັນນີ້ໃດເກາະ ຄືວ່າປີ້ນທ້ອງບໍ່? ປີ້ນທ້ອງ. ໂອ້ຍ ພີ່ນ້ອງເອີຍເນາະ ຊ່າງວ່າແທ້ນີ້. ຕົກແບບ ເຮັດແບບໃດນະອ້າຍ? ສຸມໄຟຈຸໜຶ້ງເຂົ້າເນາະ. ໂດຍ ເຈືອງນີ້ກໍມາຈອບເບິ່ງຊື່ໆເນາະ. ໂດຍ. ມາຈອບພໍໃຫ້ເມຍຄິດຮອດແລ້ວກໍໄປ. ໂອ້ຍ ຈັກໂມງບໍ່ມາບາດ. ເອົາ ພີ່ນ້ອງເນາະ ລໍຫຼາຍ ທາງຊ່າງເຮົາກໍເມືອກ່ອນແລ້ວ ພີ່ນ້ອງ ຈຳເປັນແລ້ວ. ມີແຕ່ວ່າເຮົາລໍເບິ່ງຢູ່ນີ້ກັນກ່ອນເນາະ ທາງໄດ້ຄຳຕອບແລ້ວ ພີ່ນ້ອງເອີຍເນາະ. ສະຕັອບກິນນີ້ ຖາມໂລດ ບໍ່ທັນແລ້ວ ພີ່ນ້ອງເອີຍ ມື້ອື່ນພຸ້ນແຫຼະບາດນີ້. ໂອ້ຍເນາະ ເອົາໄປເອົາມາໂລດ ຄ່ຳມືດຊື່ໆ. ພີ່ນ້ອງເນາະ ມາຕໍ່ກັນອີກ. ໂອ້ໂຫ ອັນນີ້ແຫຼະພີ່ນ້ອງເນາະ ເພື່ອຊິແລ້ວ ເພື່ອຊິສຳເລັດເນາະ ເບິ່ງນຳກັນຈົນຕາປຽກຕາຈືດໝົດແລ້ວພີ່ນ້ອງເນາະ. ໂອ້ຍເນາະ ກະຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີເນາະ ທີ່ຕິດຕາມ ແລ້ວກະເປັນກຳລັງໃຈໃຫ້ເບິ່ງຜົນງານນຳກັນເນາະພີ່ນ້ອງເນາະ. ເອົາ ກະຄລິບນີ້ມາຕໍ່ກັນ ແລ້ວກະພໍດີວ່າຫາກະມາແຕ່ໄປສັ່ງສັງກະສີເນາະ ສັງກະສີເປັນອາລູຊິງນີ້ແຫຼະພີ່ນ້ອງ ຫຼືວ່າອາລູມີນຽມເນາະ ທັງຂອບສັງກະສີກະມີສີ່ແຜ່ນ ຍາວ 3 ແມັດ 50 ເຊັນເນາະ. ກະຈ່າຍໄປທັງໝົດທັງມວນນີ້ 1,450,000 ກີບ ສະເພາະໂຕນີ້ນະພີ່ນ້ອງ ສັງກະສີນີ້ເນາະ. ດຽວເຮົາມາເບິ່ງບິນນຳກັນອີກເທື່ອໜຶ່ງ ແລ້ວກະຊາຍເນາະ ຊາຍນີ້ເຮົາຕິດຕາມລໍຕັ້ງແຕ່ບ່າຍໂມງພຸ້ນພີ່ນ້ອງເອີຍ ຈັກຢູ່ທາງໃດດຽວນີ້. ໂອ້ຍ ສົງໄສຍັງຫຼູດຢູ່ໃນເຊຢູ່ບໍ່ຈັກພີ່ນ້ອງເອີຍເນາະ. ເອົາ ດຽວເບິ່ງນຳກັນເນາະ ວ່າຊິມາພ້ອມກັນບໍ່ ຫຼືວ່າແນວໃດເນາະ. ເພາະວ່າທາງນັ້ນກໍຊິໄປສົ່ງຢູ່ ຂຶ້ນໄປພຸ້ນ ແລ້ວກໍຊິແວ່ເຂົ້າມາໃນນີ້. ຕອນທີແລກວ່າຊິແກ່ມາເອງ ແຕ່ວ່າບໍ່ເປັນຫຍັງອ້າຍ ໄປເລີຍ ນ້ອງໄປສົ່ງເອງ. ກໍໄດ້ມາລໍຖ້າຢູ່ນີ້ແຫຼະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ຖືວ່າອັບເດດເນາະ ເບິ່ງນຳກັນສຳລັບທາງຫ້ອງນ້ຳນີ້ແຫຼະພີ່ນ້ອງ. ມອງມາບັດນີ້ກໍອັນທາງຊ່າງເຮົານີ້ເພິ່ນກໍໄດ້ຂຶ້ນໂຄງຮ່າງແລ້ວ. ມື້ອື່ນນີ້ຈະວ່າໄດ້ມຸງບໍ່ຈັກເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງ ຂອບມົກຂອບໃຈ ຂອບບຸນຂອບຄຸນທຸກກຳລັງໃຈ ທຸກແຮງ ທຸກສຽງທີ່ຕິດຕາມ ແລ້ວກະລໍຊົມເບິ່ງນຳກັນ. ທາງຊ່າງເຮົາກະ ເພິ່ນວ່າຊິກັບແລ້ວເດ້ພີ່ນ້ອງເນາະ ກໍໄດ້ວ່າໃຫ້ທາງລໍເພິ່ນເບິ່ງທາງຊາຍນຳກັນກ່ອນເນາະ. ພໍດີວ່ານີ້ແຫຼະພີ່ນ້ອງເອີຍ ມັນກະຢູ່ນຳກັນໜ້ອຍຄົນກໍບໍ່ອັນນີ້ປານໃດ ເພາະວ່າທາງອາເຈືອງກໍໄປເອົາແຕ່ແຮງ ບັດກັບມາບັດຈົນຊິລົ້ມບາດນີ້ ຄືວ່າໄປເອົາແຮງ ບັດກັບມາຈົນມາບໍ່ໄດ້ ຈົນຄ້າງອອຍໆ. ຟັງເບິ່ງອີກເທື່ອ ບັດນ້ອງເພິ່ນມາພຸ້ນແຫຼະ ຈັ່ງຖາມກັນອີກ ທາງອາເຈືອງກັນເນາະ ກໍເຂົ້າໃຈຢູ່ ບໍ່ເຮັດກະແມ່ນບໍ່ໄດ້ພີ່ນ້ອງ ເອົາແຮງຊ່ອຍກັນເນາະ. ເອົາ ລໍຖ້າເບິ່ງນຳກັນເນາະ ທາງຊາຍ ແລ້ວກະທາງຫຼັງຄາ ດຽວເຂົາເຈົ້າໂທມາພີ່ນ້ອງເອີຍເນາະ. ມາເບິ່ງທາງນີ້ກ່ອນໄປ ໃຫ້ນ້ອງຮັງເປັນມືກ້ອງໃຫ້. ໂອ້ຍ ທາງຊ່າງເຮົາຄືວ່າໄດ້ຍິນ ອັນ ເປັນນີ້ໃດເກາະ ຄືວ່າປີ້ນທ້ອງບໍ່? ປີ້ນທ້ອງ. ໂອ້ຍ ພີ່ນ້ອງເອີຍເນາະ ຊ່າງວ່າແທ້ນີ້. ຕົກແບບ ເຮັດແບບໃດນະອ້າຍ? ໄປຕອກອັນນັ້ນເດ້ ມັນເງີງ ມັນຫຼຸດ. ຕອກອັນຊິຍົວນີ້ບໍ່? ຕອກເຂົ້າ ຕອກເຂົ້າ. ໃຫ້ແຕ່ຕົກ ບໍ່ໄດ້ຢືນນະ ລົງມາແຕ່ຕຽງ. ໃຊ່ນັ້ນເຈັບແຮງຢູ່ບໍ່? ຮະ ໃສ່ຊົງຊິໜັກເຕີບຢູ່ຊະພີ່ນ້ອງເອີຍເນາະ. ໂອ້ຍ ຂາຫຼຸດໜ້ອຍໜຶ່ງ ຂາຫຼຸດໜ້ອຍໜຶ່ງ ເປັນແຜໜ້ອຍໜຶ່ງອັນນີ້ເນາະ. ຕອນນັ້ນນະເຮົາກໍບໍ່ໄດ້ຢູ່ພີ່ນ້ອງ ເພາະວ່າຊຽງອອກໄປສັ່ງສັງກະສີຫັ້ນແຫຼະເນາະ. ເອົາຊະເນາະ ພັນລະຍາດູແລເດີເນາະ. ໂອ້ ຂຶ້ນນີ້ແຫຼະນີ້ເນາະ. ຂ່າວເຮົາກໍແມ່ນໃສ່ອີກສອງໂຕເນາະ ກໍແມ່ນຮຽບຮ້ອຍ. ປະຕູເຮົານີ້ໃສ່ໝ່ອງນີ້ເດີຊ່າງເດີ. ຍ່າງມາພີ້ແດ່ມືກ້ອງເຮົາ ຍ່າງມາໃກ້ໆເພິ່ນແຫຼະ. ໃສ່ນີ້ແຫຼະເນາະ. ແກ່ນີ້ເນາະ. ໂດຍ ເພາະວ່າໝູ່ນີ້ຈະໂຄກເດ້. ອັນນີ້ກໍເປີດໄວ້ພີ້ກໍໄດ້ ຝາ ເປີດເຂົ້າແຈພີ້. ຕ້ອງປິດນີ້. ອັນນີ້ກໍຈະໃຫ້ນ້ອງເພິ່ນຈັດແຈງອີກ. ອັນວ່າທໍ່ນີ້ເຮົາຊິໃຫ້ນ້ອງເພິ່ນຝັງອ້ອມໄປພຸ້ນ. ແລ້ວກໍເຂົ້າຝັ່ງນີ້ກໍໄດ້ ຕາມລິມແລນນີ້. ລາງເທື່ອກັອກກໍວ່າຢາກ ໝ່ອງອາບໝ່ອງໃນກໍຈັ່ງວ່າກັນອີກເທື່ອໜຶ່ງ. ວ່າທໍ່ໝ່ອງເຮົານັ່ງຢູ່ນີ້ເນາະ. ໃສ່ພຸ້ນບໍ່ ບໍ່ກວ້າງ. ໃສ່ແຈນີ້ແຫຼະເນາະ. ດຶງມາທາງຫຼັງເນາະ. ກັອກໃສ່ນີ້ ເອົາກະຖັງໃສ່ນີ້ ອາບໄປນີ້ ນັ້ນລະ ຢູ່ແຈນີ້ລະ. ຕອນກໍເອົາໄວ້ໝ່ອງຫ້ອຍເສື້ອຜ້າໜ້າແພລາວ. ເອົາ ມື້ທີສອງ ມື້ອື່ນນີ້ຢ້ານໄດ້ກໍ່ ມື້ອື່ນນີ້ເນາະ. ວ່າລະເທນີ້ກ່ອນເນາະ. ມື້ນີ້ກໍວ່າຊິເທ ແຕ່ບໍ່ໄດ້ເທຊ້ຳພີ່ນ້ອງ. ຊາຍກໍບໍ່ມາຈັກເທື່ອ. ລຸ້ນນຳກັນອີກ ອັນນີ້ກະ ເຈົ້າວ່າແຫ້ວອີກບໍ່ຈັກ. ເຈົ້າໂທກີ້ນີ້ວ່າກຳລັງເອົາຂຶ້ນລົດບໍ່? ກຳລັງ ກຳລັງຕະຫຼອດ ຕອນນັ້ນກໍກຳລັງ ກຳລັງ ແຄ້ນໃຈເດ້ຂ້ອຍ ຈັກແນວໃດ ເວົ້າເລີຍ. ພວກການຄ້າການຂາຍເພິ່ນນີ້ຕ້ອງເວົ້າແນວນີ້ເດ້ພີ່ນ້ອງ. ຖ້າບໍ່ເຮັດຈັ່ງຊີ້ນີ້ບໍ່ໄດ້ຂາຍເຄື່ອງ. ເພິ່ນຊິເວົ້າວ່າ ເອີ ໃກ້ແລ້ວ ໃກ້ແລ້ວ ໃກ້ ກຳລັງຊິອອກໄປແລ້ວ. ແທ້ຈິງນີ້ຍັງຢູ່ໝ່ອງອື່ນຢູ່. ສູດນີ້ນີ້ຮູ້ກັນເບິດແລ້ວພີ່ນ້ອງເອີຍ. ຍັງເຮັດຈັ່ງໃດ ເຮົາເລືອກບໍ່ໄດ້ເນາະ. ເນາະ ຍ່າງມາພີ້ລະ. ອັນບານພັບນີ້ກະມື້ອື່ນພຸ້ນແຫຼະ ເຮົາຊິຊື້ມາໃຫ້ ໂຕນີ້. ຍັງບໍ່ທັນໄດ້ອັນຊື້ມາຊ້ຳ ບານພັບລູກກອນ ຕົວຈັບຕົວຫຍັງ. ໂຕນີ້ເລີຍບໍ່? ຫຶ? ພັດລົມ. ແມ່ນໂຕນີ້ແຫຼະ ເຮົາບໍ່ໄດ້ຊື້ເດ້. ບໍ່ແຜ່ນ. ອັນນີ້ບໍ່? ພັດລົມ. ສັງກະສີບໍ່? ບໍ່ ເຮົາໃສ່ພັດລົມ. ອໍ ພັດລົມນະ. ເອົາໂຕນີ້ລະ ໄມ້ຜາຊະລານີ້ແຫຼະ. ຈັ່ງວ່າຄັນບໍ່ພໍກໍເອົາຕົວນັ້ນລະ ຕອກໃສ່ຂ້າງຝັ່ງນັ້ນກໍໄດ້. ຕົວໃດ? ຕົວອັນເຈົ້ານັ້ນນະ ຕົວນັ້ນ. 18 ນະບໍ່? ບໍ່ ອັນໄມ້ຕົວຮອງອັນນັ້ນໄດ໋. ເອີ ໄມ້ແປ້ນນະ. ໄມ້ແປ້ນນະ. ເອົາໃສ່ຝັ່ງນັ້ນກໍໄດ້. ແບບໂຕ ເອົາແບບໂຕດີໆ ເຮົາໃສ່ຝັ່ງນີ້ນະ ຕໍ່ເອົາຫັ້ນແຫຼະ ປະຢັດກັນອີກແດ່ ເພາະວ່າໂຕນີ້ເອົາໄວ້ຊື່ ມັນກໍບໍ່ໄດ້ໃຊ້ງານເດ້. ນີ້ລະ ເອົາລະ ໃສ່ທາງໜ້ານີ້ເນາະ. ເອີ ໂດຍ ເຮົາໃສ່ທາງໜ້າເອົາ. ຄັນມັນບໍ່ພໍ ບໍ່ໃສ່ທາງຫຼັງເນາະ. ໂດຍ ຄັນມັນບໍ່ພໍກໍທາງຫຼັງບໍ່ໃສ່ກໍຢ່າ ປ່ອຍໄປເລີຍກໍໄດ້. ເຮົາເນັ້ນແຕ່ຂ້າງໜ້າກັບຂ້າງໆກໍພໍນະ. ຈັ່ງອັນນີ້ ຫ້ອງນ້ຳລາວນີ້ຊິໃສ່ຂອບ ມັນຈະງາມພີ່ນ້ອງ ໃສ່ຂອບຂ້າງເອົາ ເປັນແບບຄືອັນຫຍັງກໍຄືຕົວຢູຫັ້ນບໍ່ ປະມານນັ້ນແຫຼະ. ເອົາ ລຸ້ນຊົມເບິ່ງນຳກັນອີກ ນັ່ງລໍຖ້າ. ໜຶ້ງແລ້ວບໍ່ເຂົ້າ? ຍັງ. ໄປໃສ່ໄປຈູ້ໄຟໜຶ້ງເຂົ້າກ່ອນກໍໄດ້ເນາະ. ໂດຍ. ໂອ້ຍ ອ່ະ ມາພີ້ກໍໄດ້ ກໍອັນທາງນ້ອງພະລັກໄວ້ພຸ້ນບໍ່? ໂດຍ. ເອົາ ດຽວຊ່າງເຮົາລໍຈັກໜ້ອຍເນາະ ເພາະວ່າອັນນີ້ພີ່ນ້ອງ ເບິ່ງນຳກັນກ່ອນ. ຈຸ້ໄຟຈຸໜຶ້ງເຂົ້າເນາະ. ໂດຍ. ອາເຈືອງນີ້ກໍມາຈອບເບິ່ງຊື່ໆເນາະ. ໂດຍ. ມາຈອບພໍໃຫ້ເມຍຄິດຮອດແລ້ວກໍໄປ. ໂອ້ຍ ຈັກໂມງບໍ່ມາບາດນີ້? ປະມານ 6 ໂມງ. 6 ໂມງພຸ້ນແຫຼະເນາະ. ໂດຍ. 6 ໂມງປາຍຈັ່ງ. ເອີ ແມ່ນແລ້ວ ຈຸໄຟຍ້າຍມາພີ້ກ່ອນກໍໄດ້ເນາະ. ໂດຍ. ຖືກແລ້ວ ເພາະວ່າຢູ່ໝ່ອງນີ້ມັນເປັນທາງເຮົາທ່ຽວເນາະ. ໂດຍ. ມັນເປັນທາງເຮົາທ່ຽວ ຍົກຍ້າຍມາພີ້ຊະ ຖືກແລ້ວ. ອ່ະ ມື້ອື່ນໜ້າຈະໄດ້ເຫັນຄວາມຄືບໜ້ານຳກັນຫຼາຍເຕີບແລ້ວພີ່ນ້ອງເນາະ. ເອົາ ດຽວໃຫ້ນ້ອງເພິ່ນຈຸໄຟໜຶ້ງເຂົ້າ ແລ້ວກໍລໍເບິ່ງຊາຍ ແລ້ວກໍສັງກະສີອີກກ່ອນເນາະ. ເອົາ ພີ່ນ້ອງເນາະ ລໍຫຼາຍ ທາງຊ່າງເຮົາກໍເມືອກ່ອນແລ້ວພີ່ນ້ອງ ຈຳເປັນແລ້ວ ມີແຕ່ວ່າເຮົາລໍເບິ່ງຢູ່ນີ້ກັນກ່ອນເນາະ ທາງລໍເພິ່ນມາສົ່ງຊາຍກັບສັງກະສີ. ບໍ່ແມ່ນມື້ນີ້ກໍແມ່ນມື້ອື່ນເຊົ້າເນາະ ແມ່ນມອບມື້ອື່ນເຊົ້າກໍມອບໃຫ້ທາງຊ່າງຫັ້ນແຫຼະພີ່ນ້ອງ ເພາະວ່າເພິ່ນມາແຕ່ເຊົ້າ. ໃຊ່ ບໍ່ ມື້ນະຖ່າຍຄລິບຕະ ກັບໄປກັບມາບາດນີ້ເນາະ. ເປັນຫຍັງເດ້ ໃສ່ນະ ຮະ ລືມສຽມ. ອໍ ເອົາ ດຽວອັນສາຍຟືນສາຍໄຟ ດຽວຊິໃຫ້ທາງນ້ອງເພິ່ນເກັບໄວ້ໃຫ້ດອກ ນີ້ນະ ນີ້ ໄວ້ນີ້ແຫຼະ ດຽວຊິຈັດແຈງບອກທາງນ້ອງໆເພິ່ນນຳກັນອີກເທື່ອໜຶ່ງ. ເອົາເນາະ ທາງນ້ອງຮາງ ໃຊ້ວ່າໜຶ້ງເຂົ້າ ຍັງ ຍັງບໍ່ທັນໄດ້ໜຶ້ງບໍ່? ໂດຍ ຍັງບໍ່ເປື່ອຍ. ເຂົ້າຍັງບໍ່ທັນເປື່ອຍ. ໂດຍ ແມ່ນບໍ່? ມັນບໍ່ທັນໃນແລ້ວວ່າ ຫາກະມານີ້ບໍ່? ໂດຍ ໂຫ ໜຶ້ງຫາກັນ ມາເຂົ້າ ເຂົ້າສານເປື່ອຍ ຫ້ວຍ ຂ້ອຍກໍຍອມໄດ້ຂ້ອຍ. ໂອ້ຍເນາະ ໂອ້ ວ່າເທື່ອເດີ. ເອົາ ເອົາ ຕາມນັ້ນແຫຼະພີ່ນ້ອງ ເບິ່ງນຳກັນ. ສາຍຢາງນີ້ກໍຢືມຂອງທາງນ້ອງອອນມາກ່ອນ ແຕ່ວ່າມັນໃຫຍ່ໂພດ ອັນນີ້ນີ້ ສາຍຢາງໃຫຍ່ໂພດ ບໍ່ໄດ້ ມື້ອື່ນພຸ້ນລະຊິໄດ້ເທ. ເອົາ ເມືອກ່ອນເນາະ ມື້ອື່ນພຸ້ນລະຈັ່ງວ່າກັນ. ບໍ່ມາກໍ ພີ່ນ້ອງເນາະ ຕັດພາບມາຕໍ່ກັນຢູ່ໜ້າໂຮງງານ 5 ໂມງນ້ອຍໆແລ້ວຕອນນີ້ກະ ເພາະວ່າມານຳເບິ່ງນັ້ນ ໂອ້ຍ ຄິວຍາວພີ່ນ້ອງເອີຍ. ເພາະຍັງວ່າເຂົາເຈົ້ານັ້ນໄປສົ່ງ ເນາະ ເຮົາຮູ້ສາເຫດມັນເປັນມາຈັ່ງຊີ້ ແລ້ວກະບໍ່ເປັນຫຍັງພີ່ນ້ອງເນາະ ຖ້າບໍ່ທັນກະແມ່ນມື້ອື່ນ. ແຕ່ວ່າເຮົາຈະມາເອົາວິນກ່ອນ ດຽວແຈ້ງພີ່ແຈ້ງນ້ອງນຳກັນ ມື້ອື່ນ ຫຼືວ່ານັ້ນກໍແມ່ນຊ່ວງມືດໆນະ. ເອົາວິນແລ້ວກໍຈັ່ງໄປຕໍ່ກັນຢູ່ບ້ານນ້ອງຮັງພຸ້ນລະພີ່ນ້ອງເນາະ. ກັບຫິວເຂົ້າແດ່ພີ່ນ້ອງ ບໍ່ຊຽງຊື້ອັນນີ້ ນີ້ ຈະແມ່ນຍ່າງຫຍັງແຫຼະພີ່ນ້ອງ ຫິວເຂົ້າແຮງ ເພາະວ່າບໍ່ໄດ້ກິນເຂົ້າທ່ຽງ ກິນແຕ່ເຂົ້າເຊົ້າ. ເອົາ ດຽວລໍບິນ ຂໍບິນແດ່ເດີ. ໂອ້ຍ ໄດ້ຄຳຕອບແລ້ວພີ່ນ້ອງເອີຍເນາະ. ສະຕັອບກິນນີ້ ຖາມລົດ ບໍ່ທັນແລ້ວພີ່ນ້ອງເອີຍ ມື້ອື່ນພຸ້ນແຫຼະບາດນີ້. ໂອ້ຍເນາະ ເອົາໄປເອົາມາລົດຄ່ຳມືດຊື່ໆ. ວິນມາ ເອົາວິນມາ ເອົາບິນມາພີ້ ເອົາມາພີ້ ມາຈົດມາພີ້ ໄປໃສລະ ເອົາມາພີ້ ໃຫ້ລາວຈົດ ເອົາບິນມາໃຫ້ຂ້ອຍພີ້. ໂອ້ຍ ຂ້ອຍມາເອົາຢູ່ພີ້ ແລ່ນພຸ້ນອີກແລ້ວ ຈັກແມ່ນຫຍັງ. ໃຫ້ລາວຈົດແລ້ວມາພີ້ບິນນະ. ໃສ ຢູ່ໃສ? ໂອ້ຍ ເມື່ອຍເດ້. ຫວານເວົ້ານຳຄົນໄວອັນນີ້ກະ. ຈັ່ງຊີ້ແຫຼະພີ່ນ້ອງເນາະ. ໂອ້ຍ ຊິງ່າຍມັນກໍບໍ່ແມ່ນງ່າຍ ຈັກແນວໃດ ເດີເດ້ເນາະ ເມື່ອຍເດ້. ໂອ້ຍ ໂອ້ຍ ຂໍໂທດຫຼາຍໆເດີພີ່ນ້ອງເດີເນາະ ບົ່ນແດ່ຈັກໜ້ອຍພີ່ນ້ອງເອີຍ ຈັ່ງຊີ້ແຫຼະ. ມາສັ່ງຕັ້ງແຕ່ 3 ໂມງ ບອກວ່າໄດ້ ສະຫຼຸບມາແລ້ວນີ້ມື້ອື່ນບາດນີ້ ເພາະວ່າເງິນເຮົານີ້ກໍໂອນໄປກ່ອນແລ້ວນະພີ່ນ້ອງ ມັນກໍເລີຍຢາກອັນນີ້ແດ່ ຢາກອືດແດ່ຈັກໜ້ອຍ ກໍບວກກັບຄິວກໍຫຼາຍແດ່ແຫຼະ ກໍບໍ່ຕິພີ່ນ້ອງ ແຕ່ວ່າຈັກແນວໃດ. ເອົາ ຂໍໂທດຂໍອະໄພເດີພີ່ນ້ອງເດີເນາະ. ອັນນີ້ຄັນຊິເວົ້າກໍເບື້ອງຫຼັງເນາະພີ່ນ້ອງເນາະ ຈັ່ງຊີ້ແຫຼະພີ່ນ້ອງ. ສັ່ງເຄື່ອງຂອງເພື່ອຊິໄດ້ນີ້ ມັນບໍ່ແມ່ນງ່າຍໆເດ້ພີ່ນ້ອງ ແຕ່ລະມື້ນີ້ ແຕ່ວ່າເຮົາບໍ່ໄດ້ຄ່ອຍຖ່າຍທຳເນາະ. ອັນນີ້ມັນຈະເປັນທີ່ເບື້ອງຫຼັງ ອັນນີ້ເອົາງ່າຍໆເດ້ຊະພີ່ນ້ອງ. ຄືມື້ນີ້ລະນັ່ງຖ້າຊາຍ ແລ້ວກໍບໍ່ໄດ້ສົ່ງອີກ ຊາຍມື້ນີ້ກໍລໍອີກ. ເອົາບິນມາກ່ອນກໍໄດ້ ດຽວມື້ອື່ນຂ້ອຍຊິມາຮັບເອົາຢູ່ນີ້ ເອົາບິນມາກ່ອນ. ເອົາບິນກ່ອນ ມື້ອື່ນມາເອົາ. ແມ່ນໆ ເອົາ ລ້ານ 360,000. ເອົາ ລ້ານ 300,000 ບໍ່? ອໍ ຂ້ອຍ ກະປູ ກະປູ ໂອ້ ໃຫຍ່ເດ້ ກະປູໂລໂຕນັ້ນ. ໂດຍ ໂດຍ. ກັບ ດຽວນີ້ຍັງເຫຼືອໂຕຊິຄ່ອຍສອງຄົນ. ເອົາເງິນສົດກໍໄດ້. ເອີ ເອົາເງິນສົດ. ມາເອົາເງິນສົດມາໃຫ້ຂ້ອຍກໍໄດ້ ເພາະວ່າ ມາ ເຮົາມາຊ່ອງເຮົາໂທຫາເດີ. ໂດຍ ໂດຍ ດຽວຊິແວ່ມານີ້ແຫຼະ ມື້ອື່ນພຸ້ນແຫຼະ. ອັນນີ້ພີ່ນ້ອງເອີຍ ເພາະວ່າຕອນເຮົາມາໂອນນະ ທາງອັນທີມງານເພິ່ນໂອນ ເພິ່ນໄລ່ເກີນ ເພິ່ນໂອນໄປນັ້ນ 1,450,000 ກີບ ແຕ່ວ່າທາງຜູ້ນີ້ເພິ່ນໄລ່ອັນນີ້ ເຮົາໄລ່ໃຫ້ຫຼຸດເນາະ 1,360,000 ກີບເນາະ. ດຽວລໍເງິນທອນກ່ອນພີ່ນ້ອງເອີຍ ດຽວເງິນທອນນີ້ກໍຈະເກັບໄວ້ຊື້ບານພັບລູກກອນພວກນີ້ແຫຼະເນາະ. ບານພັບລູກກອນ ຊິໄດ້ມື້ອື່ນພຸ້ນລະ ຈັ່ງຊິໄດ້ລຽງອອກ. ເອົາ ລໍອີກກ່ອນພີ່ນ້ອງເນາະ. ໂອ້ຍ ຕັ້ງຫົວຂໍ້ແນວໃດເດ້ຄລິບນີ້ພີ່ນ້ອງ. ເອົາເນາະ ນັ້ນລະ. ເອົາ ພີ່ນ້ອງເນາະ ຕັດພາບກັບມາອີກກ່ອນບາດນີ້. ໂອ້ຍ ສຳລັບເວົ້າເຖິງຄົນລໍຖ້ານີ້ກໍ ໂອ້ຍ ເມື່ອຍແລ້ວພີ່ນ້ອງເນາະ. ແຕ່ວ່າບໍ່ເປັນຫຍັງ ເຮົາກໍຮູ້ໄດ້ຄຳຕອບແລ້ວເນາະ. ເພາະວ່າມື້ນີ້ບໍ່ຄືແລ້ວພີ່ນ້ອງ ເລີຍວັນເວລາເລີຍ 5 ໂມງປາຍແລ້ວ. ໂອ້ຍເນາະ ເປັນນີ້ເດີ ປ່ອຍໃຫ້ຫຼິ້ນຂີ້ຕົມຄັກແທ້ນະບໍ່? ຮະ ເອົາ ຊັກເສື້ອຜ້າເນາະ. ໂອ້ຍ ຊາດແຫຼະນີ້ພີ່ນ້ອງເອີຍ. ຫື ກ່ຽວບໍ່ເຈົ້າ. ກ່ຽວບໍ່ເຈົ້າ. ອາບນ້ຳ. ໂດຍ. ຍັງບໍ່ມາຢູ່ພໍ່ກະເນາະ. ເອົາເນາະ ວຽກງານເຮົາໜ້າຈະສ່ຳນີ້ກ່ອນມື້ນີ້ພີ່ນ້ອງເອີຍ. ເບິ່ງຄັກແລ້ວ ເພາະວ່າຕອນແລກກໍລໍຖ້ານັ້ນແຫຼະພີ່ນ້ອງ ລໍຖ້າແລ້ວກໍພ້ອມມອບ ແລ້ວກໍເບິ່ງນຳກັນ. ສະຫຼຸບແລ້ວນີ້ບໍ່ມີຫຍັງເກີດຂຶ້ນເລີຍ ທັງຊາຍທັງອັນນີ້ແຫຼະ ສັງກະສີ ມື້ອື່ນໝົດເລີຍບາດນີ້ພີ່ນ້ອງ. ເອົາ ໃຄຢູ່ເຮົາໄດ້ຮູ້ສະຫຼຸບຍອດນຳກັນແລ້ວພີ່ນ້ອງເນາະ ສະຫຼຸບຍອດນຳກັນ ແລ້ວກະທາງລາຍການເນາະ ຊາຍນີ້ 700,000 ກີບ 700,000 ກີບ ແລະ ໂຕນີ້ພີ່ນ້ອງເອີຍ ເປັນຕົວເຮົາແລ່ນເອົາໄປເບິ່ງກີ້ນີ້ແຫຼະ ຫຼັງຄາອາລູຊິງເນາະ ຂະໜາດກາງ ຕາມໄຊທົ່ວໄປ ພ້ອມທັງຂອບທັງຫຍັງໝົດເລີຍ ຕະບອກຕະປູ 1,360,000 ກີບ 1,360,000 ກີບ ກະເທົ່າໃດພີ່ນ້ອງເອີຍເນາະ ເບິ່ງກ່ອນ ບວກກ່ອນພີ່ນ້ອງເອີຍ. ທາງນັ້ນກໍອາບນ້ຳເດ້ ທາງນັ້ນກໍເນາະ ໂອ້ຍ ເອົາ 700,000 ບວກ 1,360,000 2,600,000 ເນາະ 2,600,000 ກີບ. ເທົ່າໃດນີ້ພີ່ນ້ອງ ຄູນ 6 75 ລົບ 2,060,000 ເຮີ້ຍ ພີ່ນ້ອງເອີຍເນາະ. ເອົາ ດຽວຈັ່ງສະຫຼຸບຍອດນຳກັນອີກເທື່ອໜຶ່ງພີ່ນ້ອງເອີຍ ປະມານເຫຼືອຢູ່ລ້ານນ້ອຍໆນີ້ແຫຼະເນາະ. ເພາະວ່າມື້ນີ້ເຮົາກໍທັງຊາຍ ແລ້ວກໍທັງຫຼັງຄານີ້ 2,060,000 ແລ້ວກໍຍັງເຫຼືອຢູ່ປະມານລ້ານນ້ອຍໆ ພໍດີແລ້ວພີ່ນ້ອງ ເກັບຕົກຊື້ນັອດຊື້ຫຍັງພວກຫຍັງຕ່າງໆພວກນີ້ແຫຼະເນາະ ມັນເຫຼືອແດ່ຈັກໜ້ອຍ. ເຮີ້ຍ ບິນນີ້ກໍຈະເກັບໄວ້ ແລ້ວກໍມື້ອື່ນຈັ່ງສະຫຼຸບຍອດນຳກັນອີກເທື່ອໜຶ່ງພີ່ນ້ອງເອີຍເນາະ ເພາະວ່າ ນີ້ແຫຼະ ມັນບໍ່ມາເດ້ ເຮົາຕ້ອງລໍເບິ່ງຕົວຈິງນຳກັນອີກເທື່ອໜຶ່ງ ຈັ່ງຊິຮູ້. ສະຫຼຸບຍອດບິນນີ້ກໍບໍ່ເຊີງຈະເກັບໄວ້ກ່ອນ. ຫິວເຂົ້າພີ່ນ້ອງເອີຍ ຈົກໝູຢູ່ໃນລົດໃນກີ້ນີ້ກະ. ອັນນ້ອງຮັງ ສາຍໄຟນີ້ເກັບໄວ້ໃຫ້ຊ່າງດີໆເດີຫຼ້າເດີ. ເອົາຂຶ້ນໄວ້ເທິງພຸ້ນແຫຼະ ສາຍຟືນສາຍໄຟ. ເປັນພວກກົບພວກບານພວກນີ້ແຫຼະ. ອັນນີ້ພວກນີ້ເກັບໄວ້ນີ້ແຫຼະພີ່ນ້ອງເອີຍເນາະ. ພັດລົມນີ້ຊິໃຊ້ຕົວນີ້ແຫຼະພີ່ນ້ອງ ຕົວເກົ່ານີ້ ຊ່າງເພິ່ນຕໍ່ເອົາ. ຂອບຂ້າງກໍຊິໃຊ້ຕົວເກົ່າ ແຄ່ມາເສີມ ມາເພີ່ມແຄ່ 2 ລ້ານ ລ້ານຝັ່ງນັ້ນ. ຄັນຊາຍມານີ້ອາດຈະໄດ້ເທມື້ນີ້ພີ່ນ້ອງ ອາດຈະໄດ້ເທພື້ນນີ້ແຫຼະ ແຕ່ວ່າຊາຍບໍ່ໄດ້ມານະ ມື້ອື່ນເຊົ້າພຸ້ນແຫຼະ. ກັນ ຖ້າວ່ານັ້ນກໍຊ່າງເພິ່ນອາດຈະມຸງຫຼັງຄາກ່ອນ ວ່າຈັ່ງໃດເນາະ. ເອີຍເນາະ. ເອົາ ຕາມນັ້ນແຫຼະພີ່ນ້ອງເນາະ ຕິດຕາມເບິ່ງນຳກັນມື້ອື່ນພີ່ນ້ອງເນາະ. ເຄຍງານແລ້ວກໍແມ່ນວ່າຊ່ວງບ່າຍໂມງກໍແມ່ນເດີນທາງກັບກ່ອນພີ່ນ້ອງເອີຍ. ເອົາ ໂອເຄເດີນ້ອງຮັງເດີ. ມື້ອື່ນພຸ້ນແລ້ວອ້າຍຊິເຂົ້າມາ ຄັນວ່າເຈືອງຢູ່ນັ້ນ ຄັນວ່າລາວບໍ່ໄດ້ໄປເອົາແຮງໃຫ້ລາວຢູ່ກ່ອນເດີມື້ອື່ນເດີ. ເພາະວ່າເຮົາມອບແລ້ວເທື່ອອ້າຍກໍຊິໄດ້ເດີນທາງ ເອົາແຕ່ແຮງຄົນອື່ນ ແລ້ວວຽກເຈົ້າຂອງກໍມັນຊີ້ແຫຼະພີ່ນ້ອງເອີຍ. ແຕ່ເມຍລາວບັດ ມັນກໍບໍ່ຄັກປານໃດພີ່ນ້ອງເອີຍເນາະ. ຕ້ອງເບິ່ງວຽກງານຕົວເອງນຳ ມັນຈັ່ງຊິອັນນີ້. ໄປເນາະ ລາກ່ອນເລີຍພີ່ນ້ອງເດີເນາະ. ດຽວໄປກິນເຂົ້າຕໍ່ອີກກ່ອນພີ່ນ້ອງ ບໍ່ໄຫວແລ້ວ ຫິວເຂົ້າແຮງ. ເພາະວ່າລໍຕົວນີ້ ລໍແລ້ວບໍ່ມາຈັກເທື່ອ. ໂອ້ ເຈັບເສັ້ນແຮງມື້ນີ້ພີ່ນ້ອງເອີຍ ກິນຢາພາລາຢູ່ມື້ນີ້ ເບິ່ງຄັກແລ້ວ. ເຮີ້ຍເນາະ ເອົາ ຕາມນັ້ນເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເອົາ ບາຍບາຍເນາະ.